ບາຍດີ ພານຸລິນ ພິຈິດ ຫຼືວ່າມາກ ອາຍຸ 19 ປີ ຈົບຈາກໂຮງຮຽນ ມ.ປາຍ ຈັນທະບູລີ. ມັນມິດ ບໍ່ຄ່ອຍເວົ້າຫຼາຍປານໃດ. ຢາກມີທຸລະກິດໜຶ່ງເປັນຂອງຕົວເອງ. ນິໄສດີ ຈິງໃຈ. ຄິດວ່າຕ້ອງເປັນຄົນທີ່ມີບຸກຄະລິກະພາບທີ່ດີ ແລ້ວກໍມີສະໄຕຂອງຕົວເອງ. ຊັອບປິງ ຊື້ເຄື່ອງ ຄືແບບຜູ້ຍິງເຂົາຊື້ກັນ. ເດີຮັກ ເພາະວ່າໂຕໃຫຍ່. ລະດູຫິມະຕົກ. ມັກເວົ້າຄຳວ່າແບ້. ຮອກໄກໂດ ຍີ່ປຸ່ນ. ເຮັດກິນເກັ່ງ ແລະ ຮ້ອງເພງມ່ວນ. ມັກເຂົ້າຟິດເນັດ. ສີນີ້ ເພາະວ່າມັນບຳລຸງສາຍຕາ ເພາະວ່າດຽວນີ້ຄົນເຮົາໃຊ້ໂທລະສັບຫຼາຍ. ໂຫວດໃຫ້ແດ່ເດີ.